ະບາຍດີ ສະບາຍດີ. ອຸ້ຍ ອຸ້ຍ ອຸ້ຍ. ໃຫຍ່ແລ້ວເດ້ ໃຫຍ່ແລ້ວ. ອຸ້ຍ ເບິ່ງໂຕເດີທຸກຄົນ ເບິ່ງຝ່າມືເດ້ ຝ່າມືເພິ່ນນ້ອຍໆເດ້. ໃຫຍ່ ໃຫຍ່ແຮງເດີ ໃຫຍ່ແຮງແລ້ວເດ້ ໃຫຍ່ແຮງແລ້ວເດ້. ນີ້ ຄວາມໃຫຍ່ ມືຂ້າງ ມືຂ້າງ. ລະບົບນ້ຳ. ໃສ່ລະບົບ. ໃຫຍ່ແລ້ວ ໃຫຍ່ແລ້ວ ນີ້ຢູ່ເບື້ອງຫຼັງນີ້ ອັບເດດ ລ້ຽງໝູແບບບ້ານໆ. ເບິ່ງໂຕມັນຕິພຸ້ນ ປາ ໃຫຍ່ ໄດ້ເດືອນ ປະມານເດືອນປາຍເນາະ ຊິເຂົ້າ 2 ເດືອນ ວັນທີ 9 ກະຊິເຂົ້າ 2 ເດືອນ ຖືວ່າໃຫຍ່ໄວເຕີບ. ຖ້າຂ້ອຍທຽບນ້ຳໜັກນີ້ກະຊິປະມານ 45 ຂຶ້ນເມືອເນາະ 45 ກິໂລນະ ປະມານ 45 ບວກ ກະບໍ່ຮູ້ວ່າຊິຮອດ 50 ໂລບໍ່. ນີ້ຄືໂຕຂາວໆ ໃຫຍ່ແຮງ. ສຳລັບອາຫານກະຄືຊິຮູ້ຫັ້ນແຫຼະເນາະ ຜູ້ໃດລ້ຽງສັດ ຂ້ອຍກະຊິໃຫ້ອາຫານສຳເລັດເນາະ ເອີ້ນວ່າອາຫານເປັນຫົວອາຫານຫັ້ນນະເນາະ ຊື້ອາຫານທົ່ວໄປນີ້ແຫຼະ ແຕ່ພິເສດແດ່ກະມີລະບົບນ້ຳ. ການສອນໃຫຍ່ໄວອີ່ຫຼີ ກະບໍ່ຮູ້ ຂ້ອຍເອງກະບໍ່ຮູ້ເນາະວ່າມັນຖືກວິທີບໍ່ ຫຼືວ່າແນວໃດ ເພາະວ່າມັນຢູ່ໃນການທົດລອງເນາະ ທົດລອງລ້ຽງ. ຜູ້ໃດທີ່ວ່າມີວິທີ ຫຼືວ່າເຄີຍລ້ຽງ ຄອມເມັນມາແລກປ່ຽນແດ່ເດີທຸກຄົນເນາະ. ສູດຫົວອາຫານບໍ່ ຫຼືວ່າໄລຍະການລ້ຽງມັນຖືກບໍ່? ຄືຂ້ອຍນີ້ໄດ້ 2 ເດືອນ ມັນກະຖືກ 60 ວັນເນາະ ນີ້ບໍ່ທັນໄດ້ຮອດ 60 ວັນເນາະ ປະມານ 50 ຫຼື 49 ວັນນີ້ແຫຼະ ປະມານນີ້. ນັບວັນນີ້ແມ່ນນັບເລີ່ມແຕ່ເອົາມາລ້ຽງເດີທຸກຄົນເນາະ. ສຳລັບຢູ່ຄອກທີ່ວ່າເຂົາເຈົ້າຂຸນຂາຍຫັ້ນນະເນາະ ມັນກິນນົມຈັ່ງ ຂ້ອຍຊິບໍ່ໄລ່ເນາະ ຂ້ອຍຊິໄລ່ຕັ້ງແຕ່ມື້ຂ້ອຍເອົາມາລ້ຽງ. ມາເບິ່ງຄອກນີ້ ນອນອຸຍຫຼາຍ ອຸດໆໆ ອັນນີ້ກະໃຫຍ່ ອັນນີ້ກະໃຫຍ່ແຮງ ເບິ່ງ ຂາວ ຝ່າມືຕິ ຝ່າມືຍັງນ້ອຍກວ່າຫົວອີກ. ແລ້ວນີ້ ສູນກະມີແຕ່ຮ້ອງ ຮ້ອງໄດ້ສູນ. ອໍ ຈ້າ. ກະລ້ຽງໄປທຸກຄົນເນາະ ກະບໍ່ຮູ້ວ່າມັນຊິເປັນຈັ່ງໃດ ຖ່າຍໃຫ້ທຸກຄົນໄດ້ເບິ່ງນະ. ຖ່າຍແບບບ້ານໆເນາະ ກໍບໍ່ຮູ້ວ່າຊິເຮັດຫຍັງ ມີອັນໃດພໍເຮັດໄດ້ເນາະ ເປັນເສດຖະກິດຄອບຄົວນີ້ກໍຊິພະຍາຍາມເຮັດແຫຼະທຸກຄົນເນາະ ເພາະວ່າຢູ່ຂົງເຂດ ຫຼືວ່າຢູ່ບ່ອນຂ້ອຍຢູ່ຫັ້ນນະ ມັນກະຄ່ອນຂ້າງທີ່ຈະຢູ່ບ້ານນອກແດ່ ຢູ່ໃນເຂດຊົນນະບົດ ຢູ່ທາງຝັ່ງລາວກະໃຊ້ຊີວິດແບບນີ້ທຸກຄົນເນາະ ກະຍັງລ້ຽງສັດກະແບບອັນເປັນພື້ນບ້ານຢູ່ເນາະ ບໍ່ທັນໄດ້ວ່າອັນຊິລ້ຽງເປັນເສດຖະກິດແບບຂະໜາດໃຫຍ່ສັງ ມັນກະບໍ່ມີທຶນເນາະ ບໍ່ມີທຶນ ແລະກະບໍ່ຮູ້ເນາະ ບໍ່ຮູ້ເຕັກນິກອີ່ຫຍັງຕ່າງໆຫັ້ນນະ ຂັ້ນຕອນການລ້ຽງເນາະ ຫຼືວ່າລວມໄປເຖິງອັນ ຖ້າມັນຕິດພະຍາດເນາະ ຫຼືວ່າມັນຕິດອີ່ຫຍັງຫັ້ນ ເຮົາກໍບໍ່ຮູ້ ອັນນີ້ກໍຍັງລ້ຽງເປັນແບບບ້ານໆຢູ່ທຸກຄົນ. ຂ້ອຍອອນຊອນອັນຫຼັງບ້ານຂອງຂ້ອຍນະ ໂອ້ຍ ຮົ່ມເຢັນດີ ເບິ່ງຕິ ມີກ້ວຍນຳເດ້. ທາງຫຼັງເບື້ອງນີ້ກໍໜໍ່ໄມ້ ເຢັນດີ ຂ້ອຍມັກມາຍ່າງ ຍ່າງໃຫ້ທຸກຄົນໄດ້ເບິ່ງ ທຸກຢ່າງ ບອກກ່ອນເດີທຸກຄົນເນາະ ທຸກຢ່າງທີ່ທຸກຄົນເຫັນ ຂ້ອຍເປັນຄົນປູກນະ ຂ້ອຍປູກເອງໝົດ. ນີ້ກໍກົກອັນນັ້ນ ກົກໝາກຊົມພູ ກະບໍ່ຮູ້ວ່າຢູ່ທາງຝັ່ງໄທເພິ່ນເອີ້ນກົກອີ່ຫຍັງ. ບາງບ່ອນກໍເອີ້ນກົກໝາກຈຽງ. ເບື້ອງນັ້ນກໍກໍໜໍ່ໄມ້ຄືເກົ່າ. ນີ້ ມີກົກອັນນັ້ນນຳ ຜັກສະເມັກ ຜັກສະເມັກ ກິນກັບກ້ອຍກັບລາບ. ບໍ່ທັນໄດ້ປຸງ ໃບອ່ອນມັນ. ກົກໝາກນາວ ບໍ່ທັນໄດ້ເປັນໝາກດອກ ກຳລັງງາມ. ນີ້ກໍເບິ່ງ ອ້ອມໄວ້ແບບຊີ້ລະ. ມານັ້ນຂ້ອຍກໍຊິເອົາຂີ້ໝູມາໃສ່ ງາມຢູ່. ອາກາດມັນຮ້ອນ ຂ້ອຍມັກມາຍ່າງຢູ່ສວນຫຼັງບ້ານນີ້ແຫຼະ.